ຫົວຂໍ້ພະຄຳຂອງພະເຈົ້າທີ່ພວກທ່ານ ແລະ ຂ້າພະເຈົ້າຈະມາສຶກສານຳກັນໃນມື້ນີ້ແມ່ນ ຮັບພະພອນດ້ວຍຄຳເວົ້າ ແລະ ຮັບສາບແຊ່ງດ້ວຍຄຳເວົ້າ. ໂດຍຜ່ານພະຄຳໃນຫົວຂໍ້ນີ້, ຂໍໃຫ້ເຮົາມາໃຊ້ເວລາສຶກສາພະຄຳຂອງພະເຈົ້ານຳກັນ. ຄຳເວົ້າແມ່ນສຳຄັນຫຼາຍ, ແມ່ນບໍ່? ເຫດສະນັ້ນ, ໄດ້ມີຄຳເວົ້າທີ່ວ່າ ຄຳເວົ້າໄດ້ກາຍເປັນເມັດພືດ. ດັ່ງເຊັ່ນນີ້, ຄຳເວົ້າທີ່ພວກເຮົາໄດ້ເວົ້າອອກມາໄດ້ກາຍເປັນເມັດພືດ ແລະ ແນ່ນອນແລ້ວວ່າ ໄດ້ນຳຜົນໄດ້ຮັບມາສຳລັບຄຳເວົ້າເຫຼົ່ານັ້ນ. ແມ່ນແຕ່ເມື່ອພວກເຮົາອາລົມເສຍໜ້ອຍໜຶ່ງ, ກໍຈົ່ງກ່າວຄຳເວົ້າທີ່ດີອອກມາດັ່ງເຊັ່ນ ໂອ, ທ່ານຈະໄດ້ຮັບພະພອນ. ໂອ, ທ່ານຈະໄປສູ່ສະຫວັນ. ພະຄຳພີໄດ້ໃຫ້ຄຳສັ່ງສອນຢ່າງຫຼວງຫຼາຍແກ່ພວກເຮົາກ່ຽວກັບເລື່ອງຄຳເວົ້າ. ເຖິງຢ່າງໃດກໍຕາມ, ຫຼາຍຄັ້ງທີ່ພວກເຮົາໄດ້ລືມຄຳສັ່ງສອນເຫຼົ່ານັ້ນ, ເຖິງແມ່ນວ່ານັ້ນເປັນພະຄຳຂອງພະເຈົ້າກໍຕາມ. ເຫດສະນັ້ນ, ຕາມຄຳສັ່ງສອນຂອງພະບິດາ ແລະ ພະມານດາ, ພວກເຮົາຄວນກ່າວຫຍັງຢູ່ສະເໝີເມື່ອພວກເຮົາທັກທາຍກັນ? ພະເຈົ້າອວຍພະພອນຫຼາຍໆ, ພວກເຮົາຕ້ອງກະຈາຍເມັດພືດນີ້ຫຼາຍໆ. ເມື່ອກະຈາຍເມັດພືດໂດຍກ່າວວ່າ ພະເຈົ້າອວຍພະພອນຫຼາຍໆ ແລ້ວແມ່ນຫຍັງຈະເກີດຂຶ້ນ? ພະເຈົ້າໄດ້ຊົງກ່າວວ່າ ບັນດາຜູ້ທີ່ອວຍພອນແກ່ທ່ານຈະໄດ້ຮັບຫຍັງ? ຈະໄດ້ຮັບພະພອນ ແລະ ບັນດາຜູ້ທີ່ສາບແຊ່ງທ່ານຈະໄດ້ຮັບສາບແຊ່ງ, ແມ່ນຫຼືບໍ່? ຂໍຈົ່ງແບ່ງປັນພະພອນໃຫ້ຫຼາຍໆ. ເນື່ອງຈາກວ່າພວກເຮົາຕິດຕາມຄຳສັ່ງສອນຂອງພະບິດາພະມານດາ, ພວກເຮົາຈຶ່ງຫວ່ານເມັດພືດແຫ່ງພະພອນໃນທຸກໆມື້ພະ, ໃນທຸກໆມື້ ແລະ ເມື່ອໃດກໍຕາມທີ່ພວກເຮົາພົບກັນ. ທຸກຄັ້ງທີ່ພົບກັນ, ພວກເຮົາເຮັດຫຍັງ? ພວກເຮົາທັກທາຍກັນວ່າ ພະເຈົ້າອວຍພະພອນຫຼາຍໆ, ແມ່ນບໍ່? ຂໍຈົ່ງກ່າວເຊັ່ນນີ້ໃຫ້ຫຼາຍໆ. ມັນຈະນຳຜົນໄດ້ຮັບທີ່ດີມາໃນມື້ທີ່ພວກເຮົາໄປສູ່ສະຫວັນ. ເຖິງແມ່ນວ່າດຽວນີ້ພວກເຮົາບໍ່ຮູ້, ແຕ່ຂ້າພະເຈົ້າໝັ້ນໃຈວ່າຊ່ວງເວລາທີ່ຈະໄດ້ຮັບຜົນແຫ່ງພະພອນນັ້ນຈະມາເຖິງຢ່າງແນ່ນອນ, ເໝືອນດັ່ງການຖອນເງິນທີ່ພວກເຮົາໄດ້ທ້ອນໄວ້ໃນທະນາຄານ. ຂໍໃຫ້ພວກເຮົາມາເບິ່ງພະຄຳໃນຢາໂກໂບ ບົດທີ 3 ຂໍ້ທີ 2. ພວກເຮົາທຸກຄົນເຮັດຜິດພາດຢູ່ເລື້ອຍໆ, ແຕ່ຖ້າບຸກຄົນໜຶ່ງບໍ່ໄດ້ເຮັດຜິດພາດທາງວາຈາ, ລາວກໍເປັນຄົນດີຄົບຖ້ວນ ແລະ ບັງຄັບທັງຕົວໄວ້ໄດ້. ພວກເຮົາເອົາບັງຫຽນໃສ່ປາກມ້າ ເພື່ອໃຫ້ມັນຟັງຄວາມ, ແລ້ວພວກເຮົາກໍສາມາດບັງຄັບມ້າທັງຕົວໃຫ້ໄປມາຕາມຄວາມຕ້ອງການໄດ້. ໃຫ້ຄິດເບິ່ງເຮືອ, ບໍ່ວ່າເຮືອຈະເປັນລຳໃຫຍ່ພຽງໃດກໍຕາມ, ເມື່ອຖືກລົມແຮງພັດ, ມັນກໍຍັງຫັນໄປມາດ້ວຍອາໄສໄມ້ຂັດທ້າຍເຮືອອັນນ້ອຍໆ ຕາມຄວາມຕ້ອງການຂອງນາຍທ້າຍເຮືອ. ລີ້ນກໍຄືກັນນັ້ນ ແລະ ເປັນອະໄວຍະວະສ່ວນນ້ອຍໆ, ແຕ່ສາມາດຄຸຍໂມ້ເຖິງເລື່ອງໃຫຍ່ໆໄດ້. ຈົ່ງຄິດເບິ່ງເປວໄຟພຽງເລັກນ້ອຍກໍຍັງສາມາດເຜົາຜານປ່າໄມ້ໃຫຍ່ໄດ້. ລີ້ນກໍເປັນດັ່ງໄຟ. ມັນເປັນຄືໂລກແຫ່ງສິ່ງຊົ່ວຮ້າຍຄອບຄອງຢູ່ໃນຮ່າງກາຍຂອງພວກເຮົາ ແລະ ເຮັດໃຫ້ເປື້ອນເປິໄປທົ່ວທັງຮ່າງກາຍ. ມັນເປັນເຊື້ອໄຟທີ່ເຜົາໄໝ້ວົງກະແສແຫ່ງຊີວິດ, ເປັນໄຟມາຈາກນະຮົກ. ໝາຍຄວາມວ່າພວກເຮົາຕ້ອງລະວັງວ່າຈະໃຊ້ລີ້ນແນວໃດ, ບໍ່ແມ່ນບໍ? ຮັບພະພອນດ້ວຍຄຳເວົ້າ ແລະ ຮັບສາບແຊ່ງດ້ວຍຄຳເວົ້າ. ພະຄຳພີມີການບັນທຶກໄວ້ຢ່າງຫຼວງຫຼາຍກ່ຽວກັບສິ່ງທີ່ໄດ້ເກີດຂຶ້ນຍ້ອນສິ່ງທີ່ຄົນໜຶ່ງໄດ້ກ່າວ, ເຊິ່ງເປັນບົດຮຽນສຳລັບພວກເຮົາ. ມີຜູ້ຄົນດັ່ງເຊັ່ນເອຊາວ ຜູ້ທີ່ສູນເສຍສິດທິອ້າຍກົກໂດຍການເວົ້າໃນສິ່ງທີ່ຜິດ ແລະ ມີຜູ້ຄົນທີ່ຕາບອດມາຕະຫຼອດຊີວິດ, ແຕ່ກັບສາມາດເຫັນຮຸ່ງໄດ້ດ້ວຍພະຄຸນຂອງພະເຢຊູໂດຍການກ່າວໃນສິ່ງທີ່ດີ. ກໍລະນີທັງໝົດເຫຼົ່ານີ້ໄດ້ຖືກບັນທຶກໄວ້ໃນພະຄຳພີ. ການເວົ້າແມ່ນສຳຄັນຫຼາຍ. ເຫດສະນັ້ນ, ພວກເຮົາຍັງສາມາດເຂົ້າໃຈໄດ້ອີກວ່າ ຄຳເວົ້າແມ່ນສຳຄັນຫຼາຍສ່ຳໃດ ເມື່ອພວກເຮົາຄິດວ່າ ຄວາມຈິງທີ່ພວກເຮົາປະກາດນັ້ນຖືກເອີ້ນວ່າຂ່າວປະເສີດ, ເຊິ່ງໝາຍເຖິງຄຳເວົ້າທີ່ດີ. ຖ້າພວກທ່ານຕ້ອງການໄດ້ຮັບພະພອນຢ່າງອຸດົມສົມບູນໃນສະຫວັນ, ກໍຈົ່ງຫວ່ານຄຳເວົ້າແຫ່ງພະພອນຫຼາຍໆແກ່ເພື່ອນບ້ານຂອງພວກທ່ານ. ຂໍໃຫ້ເຮົາມາເບິ່ງໜຶ່ງໃນຄຳສັ່ງສອນຂອງພະເຢຊູກ່ຽວກັບຄຳເວົ້າໃນມັດທາຍບົດທີ 12. ຂໍໃຫ້ມາເບິ່ງໃນມັດທາຍບົດທີ 12 ຂໍ້ທີ 34. ພວກຊາດງູຮ້າຍເອີຍ, ພວກເຈົ້າຈະເວົ້າຄວາມດີໄດ້ແນວໃດ ເມື່ອພວກເຈົ້າເປັນຄົນຊົ່ວ? ດ້ວຍວ່າໃຈເຕັມລົ້ນດ້ວຍສິ່ງໃດ, ປາກກໍເຮັດຫຍັງ? າກກໍເວົ້າສິ່ງນັ້ນອອກມາ. ຄຳເວົ້າແມ່ນສິ່ງທີ່ສະແດງເຖິງສິ່ງທີ່ເບິ່ງບໍ່ເຫັນທີ່ເຕັມລົ້ນຢູ່ໃນຈິດໃຈ, ເຊິ່ງພວກເຮົາສະແດງອອກມາໃຫ້ຄົນອື່ນສາມາດຍິນໄດ້. ຄຳເວົ້າແມ່ນເຄື່ອງມືທີ່ຖ່າຍທອດສິ່ງທີ່ພວກເຮົາໄດ້ເກັບໄວ້ໃນຈິດໃຈ. ຂໍ້ທີ 35. ຄົນດີຍ່ອມເອົາສິ່ງດີອອກມາຈາກຄັງແຫ່ງສິ່ງທີ່ດີຂອງຕົນ, ຄົນຊົ່ວຍ່ອມເອົາສິ່ງຊົ່ວອອກມາຈາກຄັງແຫ່ງສິ່ງທີ່ຊົ່ວຂອງຕົນ. ເຮົາບອກພວກທ່ານວ່າ ໃນມື້ແຫ່ງການພິພາກສາ, ທຸກໆຄົນຈະຕ້ອງໃຫ້ການຕໍ່ຄຳເວົ້າອັນໄຮ້ປະໂຫຍດທຸກໆຄຳຂອງຕົນ. ເພາະຄຳເວົ້າຂອງທ່ານຈະຖືກນຳມາໃຊ້ເພື່ອຕັດສິນທ່ານເອງ, ຄືປະກາດວ່າທ່ານເປັນຜູ້ບໍ່ຜິດ ຫຼື ຜູ້ຜິດ. ໃນທີ່ນີ້, ມັດທາຍບົດທີ 12, ພະເຢຊູໄດ້ຊົງສັ່ງສອນບັນດາລູກແຫ່ງຊີໂອນ ແລະ ຜູ້ຄົນທັງໝົດໃນໂລກວ່າ ພວກເຮົາສາມາດໄດ້ຮັບພະພອນດ້ວຍຄຳເວົ້າ ແລະ ທັງສາມາດໄດ້ຮັບສາບແຊ່ງດ້ວຍຄຳເວົ້າ. ອານາຈັກອັນຊົ່ວນິລັນຂອງພະເຈົ້າກຳລັງຫຍັບໃກ້ເຂົ້າມາແລ້ວ. ເນື່ອງຈາກວ່າພວກເຮົາຈະຖືກຕັດສິນໃນມື້ແຫ່ງການພິພາກສາສຳລັບຄຳເວົ້ານັບໝື່ນທີ່ພວກເຮົາໄດ້ກ່າວອອກໄປ, ພວກເຮົາຈຶ່ງຈຳເປັນຕ້ອງກວດສອບເບິ່ງຕົນເອງວ່າ ຄຳເວົ້າທີ່ພວກເຮົາກ່າວອອກມາໃນມື້ນີ້ນັ້ນ ສົມຄວນໄດ້ຮັບພະພອນ ຫຼື ໄດ້ຮັບສາບແຊ່ງບໍ່? ຂ້າພະເຈົ້າຫວັງວ່າພວກເຮົາຈະຫວ່ານຄຳເວົ້າທີ່ດີ, ຄຳເວົ້າທີ່ງົດງາມ, ຄຳເວົ້າທີ່ສຸພາບ ແລະ ອ່ອນນ້ອມ ຕັ້ງແຕ່ມື້ນີ້, ເວລານີ້ເປັນຕົ້ນໄປ. ຖ້າພວກເຮົາຫວ່ານສິ່ງໃດລົງໄປ, ພວກເຮົາກໍຈະເປັນແນວໃດ? ຈະເກັບກ່ຽວໃນສິ່ງທີ່ຫວ່ານລົງ. ຂໍໃຫ້ເຮົາມາເບິ່ງວ່າພວກເຮົາຈະເກັບກ່ຽວໃນສິ່ງທີ່ຫວ່ານລົງໄດ້ແທ້ບໍ່? ຂໍໃຫ້ເບິ່ງໃນມັດທາຍບົດທີ 9, ມັດທາຍບົດທີ 9 ຂໍ້ທີ 27. ພໍພະເຢຊູໄດ້ຈາກບ່ອນນີ້ ແລະ ຜ່ານໄປ ກໍມີຊາຍຕາບອດສອງຄົນຕາມພະອົງມາ. ເຂົາຮ້ອງຂຶ້ນວ່າ, ເຊື້ອວົງດາວິດເອີຍ, ໂຜດເມດຕາພວກຜູ້ຂ້າແດ່ທ້ອນ. ເມື່ອພະເຢຊູເຂົ້າໄປໃນເຮືອນແລ້ວ, ຊາຍຕາບອດສອງຄົນນັ້ນກໍມາຫາພະອົງ. ພະອົງຖາມເຂົາວ່າ, ໝູ່ເຈົ້າເຊື່ອວ່າເຮົາປິ່ນປົວໝູ່ເຈົ້າໃຫ້ຫາຍດີໄດ້ບໍ່? ເຊື່ອທ່ານເອີຍ. ເຂົາຕອບ. ຄຳຕອບຂອງພວກເຂົາເປັນແນວໃດ? ຄຳຕອບຂອງພວກເຂົາສົມຄວນໄດ້ຮັບພະພອນ. ແລ້ວພະເຢຊູກໍບາຍຕາເຂົາ ແລະ ກ່າວວ່າ, ຈັ່ງຊັ້ນໃຫ້ເປັນໄປຕາມຄວາມເຊື່ອຂອງໝູ່ເຈົ້າເຖີດ. ແລະ ສາຍຕາຂອງເຂົາກໍກັບເຫັນຮຸ່ງ. ບັນດາທ່ານ, ຄຳເວົ້າເຫຼົ່ານີ້ສົມຄວນໄດ້ຮັບພະພອນຢ່າງແທ້ຈິງ. ຄົນຕາບອດກ່າວວ່າ, ຜູ້ຂ້າເຊື່ອໃນພະເຈົ້າ, ເຖິງແມ່ນວ່າທ່ານຈະມາໃນສະພາບເນື້ອໜັງກໍຕາມ, ທ່ານຊົງເປັນພະເຈົ້າອົງແທ້ຈິງ. ຊົງເປັນພະຜູ້ຊ່ວຍໃຫ້ພົ້ນແຫ່ງຈິດວິນຍານຂອງພວກເຮົາ. ເມື່ອພວກເຂົາໄດ້ຕອບຄຳຖາມຂອງພະເຢຊູດ້ວຍຄວາມເຊື່ອດັ່ງເຊັ່ນນີ້, ພະເຢຊູໄດ້ຊົງກ່າວວ່າ, ຈັ່ງຊັ້ນໃຫ້ເປັນໄປຕາມຄວາມເຊື່ອຂອງໝູ່ເຈົ້າເຖີດ, ແລະ ໄດ້ຊົງເອົາຄວາມມືດທີ່ປົກຄຸມຕາຂອງພວກເຂົາອອກ, ແລະ ຊາຍຕາບອດທັງສອງຄົນນີ້ກໍໄດ້ກັບຄືນມາເຫັນຮຸ່ງ. ປະເດັນສຳຄັນໃນທີ່ນີ້ບໍ່ແມ່ນຢູ່ໃນຄວາມຈິງທີ່ພະເຢຊູໄດ້ຊົງສຳແດງການອັດສະຈັນເມື່ອຊົງສະເດັດມາເທື່ອທຳອິດ, ແຕ່ຢູ່ໃນຄວາມຈິງທີ່ວ່າຜົນໄດ້ຮັບແຫ່ງພະເມດຕາອັນຍິ່ງໃຫຍ່ນີ້ອອກມາຈາກຄຳເວົ້າທີ່ງົດງາມ. ຂໍໃຫ້ເຮົາມາເບິ່ງໃນລູກາບົດທີ 5 ຂໍ້ທີ 3. ພະເຢຊູຈຶ່ງເຂົ້າໄປໃນເຮືອລຳໜຶ່ງ ເຊິ່ງເປັນຂອງຊີໂມນ ແລະ ບອກໃຫ້ລາວຖອຍເຮືອອອກຫ່າງຈາກຝັ່ງເລັກນ້ອຍ. ແລ້ວພະອົງກໍນັ່ງລົງໃນເຮືອ ແລະ ສັ່ງສອນຝູງຊົນ. ເມື່ອພະອົງສັ່ງສອນຈົບແລ້ວ, ຈຶ່ງກ່າວແກ່ຊີໂມນວ່າ, ຈົ່ງຖອຍເຮືອອອກໄກກວ່ານີ້ສູ່ນ້ຳເລິກ ແລະ ຢ່ອນມອງຂອງພວກເຈົ້າລົງຈັບປາ. ອາຈານເຈົ້າຂ້າ, ຊີໂມນຕອບ, ພວກຜູ້ຂ້າໄດ້ຫາຕະຫຼອດຄືນຈົນອິດເມື່ອຍ ແລະ ບໍ່ໄດ້ຫຍັງເລີຍ. ແຕ່ລາວເວົ້າວ່າແນວໃດ? ແຕ່ໃນເມື່ອທ່ານບອກເຊັ່ນນີ້, ຜູ້ຂ້າກໍຈະຢ່ອນມອງລົງ. ລາວໄດ້ເວົ້າໃນສິ່ງທີ່ງົດງາມຫຼາຍ. ຂໍໃຫ້ເຮົາມາເບິ່ງວ່າໄດ້ເກີດຫຍັງຂຶ້ນເມື່ອກ່າວຄຳເວົ້າທີ່ງົດງາມເຊັ່ນນັ້ນ. ດັ່ງນັ້ນ, ພວກເຂົາຈຶ່ງໄດ້ຢ່ອນມອງລົງ ແລະ ຖືກປາຈຳນວນຫຼວງຫຼາຍຈົນມອງຂອງພວກເຂົາຈວນຈະຂາດ. ພວກເຂົາກວັກມືເອົາໝູ່ທີ່ຢູ່ເຮືອລຳອື່ນໃຫ້ມາຊ່ວຍ. ພວກເຂົາຈຶ່ງມາຊ່ວຍ ແລະ ໄດ້ປາເຕັມສອງລຳເຮືອຈົນເຮືອແຊມເກືອບລົ້ມ. ເປໂຕໄດ້ງຶດງໍປະຫຼາດໃຈ. ຂໍໃຫ້ເຮົາມາເບິ່ງເຫດການນີ້ໃນຂໍ້ທີ 8. ເມື່ອຊີໂມນເປໂຕເຫັນເຫດການທີ່ເກີດຂຶ້ນແລ້ວ, ລາວກໍຄາບລົງທີ່ຕີນຂອງພະເຢຊູ ແລະ ເວົ້າວ່າ, ນາຍເຈົ້າຂ້າ, ໄປໃຫ້ຫ່າງຈາກຜູ້ຂ້າສາ, ເພາະຜູ້ຂ້າເປັນຄົນບາບ. ລາວກັບເພື່ອນຄົນອື່ນໆຕ່າງກໍງຶດງໍປະຫຼາດໃຈທີ່ຈັບປາໄດ້ຢ່າງຫຼວງຫຼາຍເຊັ່ນນີ້. ຢາໂກໂບ ແລະ ໂຢຮັນ ລູກຊາຍຂອງເຊເບດາຍ ຜູ້ຮ່ວມງານຂອງຊີໂມນ ກໍປະຫຼາດໃຈຄືກັນ. ແລ້ວພະເຢຊູກໍກ່າວແກ່ຊີໂມນວ່າ, ຢ່າສູ່ຢ້ານ, ຕັ້ງແຕ່ນີ້ໄປເຈົ້າຈະເປັນຜູ້ຫາຄົນ. ເມື່ອພວກເຂົານຳເຮືອມາເຖິງແຄມຝັ່ງແລ້ວ, ຈຶ່ງປະທຸກສິ່ງ ແລະ ຕາມພະເຢຊູໄປ. ໃນທີ່ນີ້, ພາບເຫດການໃນລູກາບົດທີ 5 ຖ້າເປໂຕໄດ້ກ່າວຍ້ອນເມື່ອຍຈາກການເຮັດວຽກໝົດຄືນວ່າ, ໂອ້ຍ, ຂ້ອຍເມື່ອຍ. ຂ້ອຍເມື່ອຍແລ້ວ, ຂ້ອຍໄດ້ພະຍາຍາມເຮັດທຸກສິ່ງທີ່ສາມາດເຮັດໄດ້ແລ້ວ. ເມື່ອນັ້ນ, ລາວອາດຈະບໍ່ໄດ້ເປັນສາວົກຂອງພະເຢຊູກໍໄດ້. ໂດຍຜ່ານພະຄຳສອງບົດນີ້, ຄືໃນລູກາບົດທີ 5 ແລະ ມັດທາຍບົດທີ 9, ພວກເຮົາສາມາດຮຽນຮູ້ໄດ້ອີກຄັ້ງວ່າ ການເວົ້ານັ້ນເປັນສິ່ງທີ່ສຳຄັນຫຼາຍສ່ຳໃດ. ເມື່ອໃດກໍຕາມທີ່ພວກທ່ານເວົ້າ, ຂໍຈົ່ງເວົ້າດ້ວຍຄຳເວົ້າໃນແງ່ບວກ. ເວົ້າກັນວ່າເມື່ອພວກທ່ານເຮັດເຊັ່ນນັ້ນ, ຈະສາມາດມີຜົນໄດ້ຮັບທີ່ດີຢ່າງຫຼວງຫຼາຍ. ຂ້າພະເຈົ້າຫວັງເປັນຢ່າງຍິ່ງວ່າ ພວກເຮົາຈະເວົ້າພຽງແຕ່ຖ້ອຍຄຳທີ່ລ້ຳຄ່າ ແລະ ຄຳເວົ້າທີ່ດີ, ບໍ່ວ່າພວກເຮົາຈະໃຈຮ້າຍ ແລະ ອາລົມເສຍຫຼາຍສ່ຳໃດກໍຕາມ. ພະເຈົ້າຊົງກ່າວວ່າ, ດ້ວຍຄຳເວົ້າທ່ານຈະໄດ້ຮັບພະພອນ ແລະ ດ້ວຍຄຳເວົ້າທ່ານຈະໄດ້ຮັບສາບແຊ່ງ. ສອງກໍລະນີທີ່ໄດ້ຖືກກ່າວເຖິງໃນປຶ້ມພະຄຳມັດທາຍ ແລະ ລູກາ ແມ່ນຕົວຢ່າງຂອງບັນດາຜູ້ທີ່ໄດ້ຮັບພະພອນຈາກພະເຈົ້າໂດຍການກ່າວໃນສິ່ງທີ່ດີ. ເພາະຄຣິສຕະຈັກແມ່ນອົງກອນທີ່ພະເຈົ້າຊົງສ້າງຕັ້ງຂຶ້ນເພື່ອຄວາມພົ້ນຂອງພວກເຮົາ. ສະນັ້ນ, ຄຣິສຕະຈັກຈະບໍ່ແມ່ນບ່ອນທີ່ບໍ່ມີຄວາມຮັກ, ບໍ່ມີການບໍລິການ ຫຼື ບໍ່ມີຄວາມເສຍສະຫຼະຢ່າງແນ່ນອນ. ແຕ່ວ່າສຳລັບພວກເຮົາເຊິ່ງເປັນມະນຸດກໍມີສິ່ງທີ່ບົກຜ່ອງຢ່າງແນ່ນອນ, ເພາະກຳລັງຢູ່ໃນຂະບວນການແຫ່ງການຈະເລີນເຕີບໂຕໃນຄວາມເຊື່ອ. ພວກເຮົາກຳລັງຍ່າງໃນທາງແຫ່ງຄວາມເຊື່ອ, ກຳລັງສຶກສາເຖິງສິ່ງທີ່ຂາດເຂີນໂດຍຜ່ານພະຄຳຂອງພະເຈົ້າ. ການປະຕິບັດຕາມນະມັດສະການ ແລະ ກິດຈະກຳຂອງຄຣິສຕະຈັກເພື່ອບັງເກີດໃໝ່, ແມ່ນຫຼືບໍ່? ຂໍໃຫ້ເຮົາມາເບິ່ງໃນກິດຈະການບົດທີ 20 ຂໍ້ທີ 28. ທ່ານທັງຫຼາຍຈົ່ງລະວັງຕົວເອງໃຫ້ດີ ແລະ ເຝົ້າຮັກສາຝູງແກະທີ່ພະວິນຍານບໍລິສຸດໄດ້ມອບໄວ້ໃຫ້ພວກທ່ານເປັນຜູ້ດູແລ. ຈົ່ງບຳລຸງລ້ຽງຄຣິສຕະຈັກຂອງພະເຈົ້າທີ່ພະອົງເປັນເຈົ້າຂອງໂດຍພະບຸດໄດ້ຊົງໄຖ່ມາດ້ວຍຫຍັງ? ພະອົງຊົງໄຖ່ຄຣິສຕະຈັກດ້ວຍພະໂລຫິດຂອງພະອົງເອງ. ເວົ້າອີກຢ່າງໜຶ່ງກໍຄື ພະເຈົ້າຊົງໃຫ້ພວກເຮົາດູແລ, ຍົກຍໍ ແລະ ເຊີດຊູຄຣິສຕະຈັກ. ດັ່ງທີ່ໄດ້ສະແດງໃຫ້ເຫັນໃນກິດຈະການບົດທີ 20, ພະເຈົ້າໄດ້ຊົງໃຫ້ພວກເຮົາຮູ້ກ່ຽວກັບລັກສະນະຂອງຄຣິສຕະຈັກຂອງພະເຈົ້າຂອງພວກເຮົາ. ຂໍໃຫ້ເຮົາມາເບິ່ງໃນເພງສັນລະເສີນບົດທີ 102. ພວກເຮົາຈຳເປັນຕ້ອງເຂົ້າໃຈເຖິງຜູ້ທີ່ສ້າງຕັ້ງຄຣິສຕະຈັກຂຶ້ນ ແລະ ສິ່ງທີ່ພະອົງໄດ້ຊົງຈ່າຍເພື່ອກະກຽມສະຖານທີ່ນີ້ ແລະ ຊົງໃຫ້ພວກເຮົາມີຄວາມຫວັງແຫ່ງສະຫວັນ. ຂໍໃຫ້ເຮົາມາເບິ່ງໃນເພງສັນລະເສີນບົດທີ 102 ຂໍ້ທີ 16. ເມື່ອພະເຈົ້າສ້າງຫຍັງຂຶ້ນບໍ? ສ້າງເມືອງພູຊີໂອນ, ຄືບ່ອນສະຫຼອງເທດສະການຕ່າງໆຂອງພະເຈົ້າຂຶ້ນໃໝ່, ມະນຸດຈະໄດ້ເຫັນຄວາມຍິ່ງໃຫຍ່ຂອງພະອົງ. ຝ່າຍຝູງຊົນທີ່ຖືກປະຖິ້ມນັ້ນ, ພະອົງຈະຟັງ ແລະ ຈະໄດ້ຍິນຄຳອ້ອນວອນຂອງເຂົາເຈົ້າ. ຈົ່ງບັນທຶກສິ່ງທີ່ຊົງກະທຳໃຫ້ແກ່ຄົນລຸ້ນຫຼັງ, ເພື່ອວ່າຄົນທີ່ບໍ່ທັນເກີດມາຈະໄດ້ຍົກຍໍພະເຈົ້າ. ໃນທີ່ນີ້ແມ່ນໃຜສ້າງຊີໂອນຂຶ້ນ? ພະເຈົ້າ. ໃນກິດຈະການບົດທີ 20, ພະເຈົ້າໄດ້ຊົງຈ່າຍດ້ວຍຫຍັງເພື່ອຊື້ຄຣິສຕະຈັກ? ດ້ວຍເລືອດຂອງພະອົງ. ສະຖານທີ່ທີ່ພະເຈົ້າໄດ້ຊົງສ້າງຕັ້ງຂຶ້ນ ແລະ ຊົງຊື້ດ້ວຍພະໂລຫິດທີ່ລ້ຳຄ່າຂອງພະອົງເອງ, ເຊິ່ງຫຼັ່ງໄຫຼເທິງໄມ້ກາງແຂນນັ້ນ, ແມ່ນຄຣິສຕະຈັກຂອງພະເຈົ້າ. ສະນັ້ນ, ຂໍໃຫ້ພວກເຮົາຈາລຶກໄວ້ໃນຈິດໃຈອີກຄັ້ງວ່າ, ພວກເຮົາຕ້ອງຖວາຍສະຫງ່າລາສີ, ຄວາມຂອບພະຄຸນ ແລະ ພະກຽດຕໍ່ຄຣິສຕະຈັກຂອງພວກເຮົາ. ຂໍໃຫ້ເຮົາມາເບິ່ງໃນເພງສັນລະເສີນບົດທີ 87 ຂໍ້ທີ 5. ກ່ຽວກັບພູຊີໂອນນັ້ນຈະມີຄຳກ່າວດັ່ງນີ້ວ່າ, ທີ່ນີ້ເປັນບ້ານເກີດເມືອງນອນແທ້ຂອງທຸກຄົນ, ຄືຂອງບັນດາຊົນຊາດທີ່ຢູ່ໃນພະນະຄອນ, ບ່ອນທີ່ພະຜູ້ຊົງລິດຍິ່ງໃຫຍ່ຈະເຮັດຫຍັງ? ຈະສ້າງຂຶ້ນ. ບ່ອນທີ່ພະຜູ້ຊົງລິດຍິ່ງໃຫຍ່ ຄືພະເຈົ້າຊົງສ້າງຕັ້ງຂຶ້ນດ້ວຍພະອົງເອງ, ແມ່ນຊີໂອນຂອງພວກເຮົາ. ຊີໂອນຂອງພວກເຮົາແມ່ນບ່ອນທີ່ສະຫຼອງເທດສະການຂອງພະເຈົ້າ, ແມ່ນບໍ່? ຂໍໃຫ້ເຮົາມາຢືນຢັນເລື່ອງນີ້ນຳກັນ ໂດຍກັບຄືນໄປເບິ່ງໃນເອຊາຍາບົດທີ 33. ນີ້ແມ່ນບ່ອນທີ່ພະຜູ້ຊົງລິດຍິ່ງໃຫຍ່ຊົງສ້າງຂຶ້ນ. ພວກເຮົາຢ່າໄດ້ຖືເບົາຕໍ່ຄຣິສຕະຈັກທີ່ພະເຈົ້າຊົງສ້າງຕັ້ງຂຶ້ນ ຫຼື ກ່າວເຖິງຢ່າງບໍ່ລະມັດລະວັງ. ຂໍຈົ່ງໃສ່ໃຈເປັນພິເສດຕໍ່ການປະພຶດ ແລະ ວາຈາຂອງພວກເຮົາໃນຖານະຄົນຄຣິສຕຽນ. ເບິ່ງໃນເອຊາຍາບົດທີ 33 ຂໍ້ທີ 20. ເບິ່ງທີ່ພູຊີໂອນພຸ້ນດູ, ນະຄອນທີ່ພວກເຮົາເຮັດຫຍັງ? ນະຄອນທີ່ພວກເຮົາສະຫຼອງເທດສະການຕ່າງໆ. ເບິ່ງກຸງເຢຣູຊາເລັມພຸ້ນດູ, ຊ່າງເປັນບ່ອນປອດໄພທີ່ໜ້າຢູ່ແທ້ໆ. ເປັນດັ່ງຜ້າເຕັນທີ່ຈະບໍ່ຖືກຍົກຍ້າຍຈັກເທື່ອ, ເຊິ່ງຫຼັກສຽບບໍ່ເຄີຍຖອນອອກ ແລະ ເຊືອກເໜັງກໍບໍ່ເຄີຍຂາດ. ພະຜູ້ເປັນເຈົ້າຄືພະເຈົ້າຈະໃຫ້ພວກເຮົາເຫັນສະຫງ່າລາສີຂອງພະອົງ. ສະນັ້ນ, ບໍ່ເປັນການເໝາະສົມທີ່ຈະກ່າວເຖິງບ່ອນທີ່ພະເຈົ້າຊົງສະຖິດວ່າ ຄຣິສຕະຈັກເປັນເຊັ່ນນີ້ ແລະ ເປັນເຊັ່ນນັ້ນ. ພະເຈົ້າບໍ່ໄດ້ຊົງປ່ຽນແປງໄປ, ພະອົງຍັງຊົງເໝືອນເດີມ. ພະອົງບໍ່ໄດ້ຊົງລັງເລໃຈທີ່ຈະຫຼັ່ງໄຫຼພະໂລຫິດເທິງໄມ້ກາງແຂນ ເພື່ອອະໄພການບາບຂອງພວກເຮົາ, ພະອົງໄດ້ຊົງປະທານພະເມດຕາແກ່ພວກເຮົາ. ເພື່ອບັນດາຄົນບາບທີ່ຖືກກຳນົດໃຫ້ຕາຍຕະຫຼອດໄປ, ພະເຈົ້າໄດ້ຊົງເປີດທາງທີ່ໄປສູ່ຄວາມພົ້ນໃຫ້ກວ້າງອອກ ໂດຍຊົງປະທານການອະໄພບາບແກ່ພວກເຮົາອີກຄັ້ງ. ຄຣິສຕະຈັກຂອງພະເຈົ້າຂອງພວກເຮົາໄດ້ຖືກສ້າງຂຶ້ນດ້ວຍຄວາມເສຍສະຫຼະຂອງພະເຈົ້າດັ່ງເຊັ່ນນັ້ນ. ຂໍໃຫ້ມາເບິ່ງຕໍ່ໃນຂໍ້ທີ 22. ເພາະພະຜູ້ເປັນເຈົ້າເປັນຜູ້ຕັດສິນຂອງພວກເຮົາ, ພະຜູ້ເປັນເຈົ້າເປັນຜູ້ໃຫ້ກົດໝາຍຂອງພວກເຮົາ, ພະຜູ້ເປັນເຈົ້າເອງຈະເປັນກະສັດຂອງພວກເຮົາ, ພະອົງຈະເຮັດຫຍັງ? ຊ່ວຍພວກເຮົາໃຫ້ພົ້ນ. ພະເຈົ້າຊົງສ້າງຕັ້ງຄຣິສຕະຈັກນີ້ຂຶ້ນເພື່ອຊ່ວຍພວກເຮົາໃຫ້ພົ້ນ. ພະເຈົ້າຊົງສ້າງຕັ້ງຄຣິສຕະຈັກນີ້ຂຶ້ນເພື່ອປະທານການອະໄພການບາບໃຫ້ແກ່ພວກເຮົາ. ຄຣິສຕະຈັກທີ່ພະເຈົ້າໄດ້ຊົງສ້າງຂຶ້ນໂດຍຊົງຍອມເສື່ອມເສຍພະກຽດເທິງໄມ້ກາງແຂນ ແລະ ໂດຍການຫຼັ່ງໄຫຼພະໂລຫິດນັ້ນ ແມ່ນຄຣິສຕະຈັກຂອງພະເຈົ້າແຫ່ງນີ້. ພວກເຮົາຄວນກ່າວວ່າ ຄຣິສຕະຈັກຂອງພະເຈົ້າທີ່ພະບິດາ, ພະມານດາໄດ້ຊົງສ້າງຕັ້ງຂຶ້ນແມ່ນດີ ແລະ ລ້ຳຄ່າຢ່າງແທ້ຈິງ. ພະເມດຕາແຫ່ງຄວາມພົ້ນຂອງພະເຈົ້າກຳລັງເຕັມລົ້ນໃນທີ່ນີ້. ດັ່ງເຊັ່ນນີ້, ພວກເຮົາຄວນຖວາຍພະກຽດແດ່ພະເຈົ້າ. ຂໍໃຫ້ເຮົາຍ້າຍໄປເບິ່ງໃນຂໍ້ທີ 24. ບໍ່ມີໃຜທີ່ຢູ່ໃນດິນແດນຂອງພວກເຮົາຈະຈົ່ມວ່າຕົນເຈັບໄຂ້ໄດ້ປ່ວຍ ແລະ ການບາບທັງໝົດຂອງພວກເຮົາຈະໄດ້ຮັບອະໄພ. ສະຖານທີ່ທີ່ພະເຈົ້າໄດ້ຊົງສ້າງຕັ້ງຂຶ້ນເພື່ອປະທານພະເມດຕານີ້ແກ່ພວກເຮົາ ແມ່ນຄຣິສຕະຈັກຂອງພະເຈົ້າ. ສິ່ງທີ່ພວກເຮົາໄດ້ເວົ້າອອກໄປແລ້ວ ບໍ່ສາມາດນຳກັບຄືນມາໄດ້ ແລະ ບໍ່ສາມາດຍ້ອນກັບຄືນມາໄດ້ເຊັ່ນກັນ. ເຫດສະນັ້ນ, ສິ່ງໃດກໍຕາມທີ່ພວກເຮົາຈະກ່າວອອກມາ, ຂໍຈົ່ງລະມັດລະວັງຢູ່ສະເໝີ ແລະ ຢ່າໄດ້ຖືເບົາຕໍ່ຄຣິສຕະຈັກທີ່ພະເຈົ້າໄດ້ຊົງສ້າງຂຶ້ນເພື່ອປະທານຊີວິດນິລັນ, ການອະໄພບາບ, ຄວາມພົ້ນ, ພະເມດຕາ ແລະ ພະພອນໃຫ້ແກ່ພວກເຮົາ ແມ່ນແຕ່ໂດຍບໍ່ຮູ້ສຶກຕົວກໍຕາມ. ບໍ່ແມ່ນພຽງແຕ່ຕໍ່ຄຣິສຕະຈັກ, ແຕ່ຕໍ່ບັນດາຜູ້ຄົນອື່ນໆເຊັ່ນກັນ. ພວກເຮົາຜູ້ເປັນບັນດາລູກຂອງພະເຈົ້າຕ້ອງອົດທົນ ແລະ ດູແລເຊິ່ງກັນແລະກັນ. ຂໍໃຫ້ເຮົາມາເບິ່ງໃນເພງສັນລະເສີນບົດທີ 109 ຂໍ້ທີ 16. ສຳລັບຄົນຢ່າງນີ້ບໍ່ເຄີຍຄິດເມດຕາສົງສານໃຜ, ລາວກົດຂີ່ ແລະ ຂ້າຄົນຂັດສົນ ແລະ ຂາດທີ່ເພິ່ງ. ຂໍໃຫ້ລາວຖືກປ້ອຍດ່າຍ້ອນສາເຫດຫຍັງ? ເພາະມັກສາບແຊ່ງຄົນ. ຖ້າມີຜູ້ທີ່ມັກສາບແຊ່ງຄົນ ແລະ ເວົ້າຄຳສາບແຊ່ງ ແລະ ຈົ່ມອອກມາ, ແທນທີ່ຈະເວົ້າຄຳເວົ້າທີ່ດີ, ຄຳເວົ້າທີ່ມີເມດຕາ ເຊິ່ງເປັນປະໂຫຍດຕໍ່ຄົນອື່ນ, ແລ້ວຄຳເວົ້າເຫຼົ່ານັ້ນຈະກັບຄືນໄປຫາຜູ້ນັ້ນໃນທ້າຍສຸດ. ພະຄຳພີໄດ້ກ່າວໄວ້ດັ່ງເຊັ່ນນີ້. ເພາະມັກສາບແຊ່ງຄົນ. ຢ່າໃຫ້ມີໃຜອວຍພອນລາວ ຍ້ອນບໍ່ອວຍພອນຄົນອື່ນ. ບັນດາທ່ານ, ພວກເຮົາກ່າວວ່າ ໂບກມານີບາດືເຊໂຍ ໃນທຸກໆມື້. ການທັກທາຍຂອງຄຣິສຕະຈັກຂອງພະເຈົ້າໄດ້ເປັນທີ່ຮູ້ຈັກໃນທຸກບ່ອນທີ່ພວກເຮົາໄປ. ແມ່ນແຕ່ຢູ່ທີ່ສະໜາມບິນ, ເຖິງແມ່ນວ່າເປັນຜູ້ທີ່ທ່ານບໍ່ເຄີຍເຫັນມາກ່ອນ, ຖ້າລາວກ່າວວ່າ ໂບກມານີບາດືເຊໂຍ, ອາ, ນີ້ແມ່ນພີ່ນ້ອງຂອງພວກເຮົາ, ເຖິງຈະບໍ່ໄດ້ເຫັນ, ພຽງແຕ່ໄດ້ຍິນລາວເວົ້າກໍສາມາດຮູ້ໄດ້ທັນທີ. ນັ້ນກໍເພາະວ່າພຽງແຕ່ຄອບຄົວແຫ່ງຊີໂອນຂອງພວກເຮົາໄດ້ກ່າວເຊັ່ນນັ້ນຢູ່ສະເໝີ. ບາງຄົນອາດຈະກ່າວວ່າ, ດັ່ງທີ່ຂ້ອຍໄດ້ຍິນຢູ່ຕະຫຼອດເວລາ, ນັ້ນບໍ່ແມ່ນສຽງທີ່ຈິງໃຈ. ບໍ່ວ່ານັ້ນຈະແມ່ນສຽງທີ່ຈິງໃຈຫຼືບໍ່, ຈົ່ງພະຍາຍາມໄດ້ຍິນ ແລະ ເວົ້າໃຫ້ຫຼາຍໆດ້ວຍ. ນັ້ນຈະກາຍເປັນເມັດພືດສຳລັບພວກເຮົາທຸກຄົນໃນທ້າຍສຸດ ແລະ ຈະເຮັດໃຫ້ພວກເຮົາ ແລະ ມະນຸດຊາດທັງໝົດສາມາດເກີດຜົນໝາກງາມໄດ້. ເຖິງຢ່າງໃດກໍຕາມ, ໃນທາງກົງກັນຂ້າມ, ຖ້າຫາກວ່າບາງຄົນມັກຈົ່ມ ແລະ ສາບແຊ່ງ, ຈະເກີດຫຍັງຂຶ້ນກັບລາວໃນທ້າຍສຸດ? ໄດ້ກ່າວໄວ້ວ່າຄຳສາບແຊ່ງນັ້ນກໍຈະກັບຄືນມາຕົກໃສ່ລາວ. ແລະ ຍັງໄດ້ບັນທຶກໄວ້ວ່າ ພະພອນຈະຫ່າງຈາກບັນດາຜູ້ທີ່ບໍ່ພົບຄວາມສຸກໃນພະພອນ. ເມື່ອພວກເຮົາຖອກເທພະພອນຢ່າງຫຼວງຫຼາຍຢູ່ອ້ອມຂ້າງຂອງພວກເຮົາ, ຫຼາຍຄົນໄດ້ເຂົ້າມາໃກ້ພວກເຮົາ ແມ່ນແຕ່ເພື່ອຈັບເອົາພະພອນເຫຼົ່ານັ້ນ. ໂດຍກະທຳເຊັ່ນນັ້ນ, ຂໍໃຫ້ພວກເຮົານຳພາທັງທົ່ວໂລກມາຮັບພະພອນ ດັ່ງທີ່ພະບິດາ, ພະມານດາໄດ້ຊົງສັ່ງສອນພວກເຮົາ. ຂໍໃຫ້ພວກເຮົາກ່າວວ່າ, ຂໍຈົ່ງຮັບພະພອນຫຼາຍໆໃນມື້ນີ້ ແລະ ໃນມື້ອື່ນດ້ວຍ. ຂ້າພະເຈົ້າຫວັງວ່າພວກທ່ານ ແລະ ຂ້າພະເຈົ້າຈະມີຄຳເວົ້າແຫ່ງພະພອນໃນປາກຂອງພວກເຮົາແທນທີ່ການຈົ່ມ. ຂໍໃຫ້ເຮົາມາເບິ່ງໃນເພງສັນລະເສີນບົດທີ 109 ຂໍ້ທີ 17. ຂໍໃຫ້ລາວຖືກປ້ອຍດ່າເພາະມັກສາບແຊ່ງຄົນ. ຢ່າໃຫ້ມີໃຜອວຍພອນລາວຍ້ອນບໍ່ອວຍພອນຄົນອື່ນ. ພະເຈົ້າໄດ້ຊົງກະທຳດັ່ງເຊັ່ນນີ້ ເພື່ອໃຫ້ພວກເຮົາໄດ້ຮູ້ຈັກຢ່າງຊັດເຈນ. ພວກເຮົາຍັງສາມາດເຫັນຫຼາຍຂໍ້ພະຄຳຢູ່ໃນພະຄຳພີພັນທະສັນຍາໃໝ່ເຊັ່ນກັນ, ເຊິ່ງພະເຈົ້າໄດ້ຊົງເຕືອນພວກເຮົາກ່ຽວກັບຄຳເວົ້າ ແລະ ຊົງບອກພວກເຮົາບໍ່ໃຫ້ເວົ້າຄຳເວົ້າທີ່ສາບແຊ່ງ ແລະ ຈົ່ມ. ຂໍໃຫ້ເຮົາມາເບິ່ງໃນເອເຟໂຊບົດທີ 4 ຂໍ້ທີ 29. ຢ່າໃຫ້ຄຳຫຍາບຊ້າອອກມາຈາກໃສ, ອອກມາຈາກປາກຂອງເຈົ້າຈັກເທື່ອ. ພວກເຮົາບໍ່ຄວນປ່ອຍໃຫ້ຄຳເວົ້າທີ່ບໍ່ດີອອກມາຈາກປາກຂອງພວກເຮົາ, ແຕ່ໃຫ້ໃຊ້ຄຳເວົ້າແບບໃດ? ຄຳເວົ້າອັນດີທີ່ຈະຊ່ວຍໃຫ້ຈະເລີນຂຶ້ນ ແລະ ໃຫ້ເໝາະສົມກັບຄວາມຕ້ອງການ, ເພື່ອຖ້ອຍຄຳທີ່ພວກເຈົ້າກ່າວນັ້ນຈະເປັນຄຸນປະໂຫຍດແກ່ຜູ້ທີ່ໄດ້ຍິນໄດ້ຟັງ. ສິ່ງເຫຼົ່ານີ້ຄວນຖືກຫວ່ານຢູ່ສະເໝີ, ແລ້ວຜົນໄດ້ຮັບທີ່ລ້ຳຄ່າ ແລະ ງົດງາມກໍຈະສາມາດຕາມມາໄດ້. ຢູ່ທີ່ບ້ານຂອງພວກທ່ານກໍເຊັ່ນກັນ, ທ່ານຢ່າໄດ້ກ່າວຄຳຈົ່ມໃດໆ ເຖິງແມ່ນວ່າສາມີຂອງພວກທ່ານບໍ່ໄດ້ເຊື່ອກໍຕາມ. ຈະເກີດຫຍັງຂຶ້ນຖ້າລາວກັບໃຈປ່ຽນໃໝ່ ແລະ ກັບຄືນມາສູ່ຄວາມຈິງຂອງພະເຈົ້າ? ຂໍຈົ່ງຄິດກ່ຽວກັບກໍລະນີຂອງອັກຄະທູດໂປນ. ທຳອິດ, ລາວໄດ້ຂົ່ມເຫງປະຊາຊົນຂອງພະເຈົ້າເພາະລາວບໍ່ຮູ້, ແຕ່ເປັນແນວໃດເມື່ອລາວໄດ້ເຂົ້າໃຈ? ລາວໄດ້ເຮັດພາລະກິດເພື່ອພະຄຣິດຢ່າງສຸດກຳລັງ, ແມ່ນແຕ່ການສ່ຽງຊີວິດ, ແມ່ນຫຼືບໍ່? ຂໍໃຫ້ເຮົາມາເບິ່ງໃນຂໍ້ທີ 29. ຢ່າໃຊ້ຄຳເວົ້າອັນເຮັດໃຫ້ເຈັບຊ້ຳນ້ຳໃຈ, ແຕ່ໃຫ້ໃຊ້ຄຳເວົ້າອັນດີທີ່ຊ່ວຍຊູໃຫ້ຈະເລີນຂຶ້ນ ແລະ ໃຫ້ເໝາະສົມກັບຄວາມຕ້ອງການ, ເພື່ອຖ້ອຍຄຳທີ່ພວກທ່ານກ່າວນັ້ນຈະເປັນຄຸນປະໂຫຍດແກ່ຜູ້ທີ່ໄດ້ຍິນໄດ້ຟັງ. ຢ່າເຮັດໃຫ້ພະວິນຍານບໍລິສຸດຂອງພະເຈົ້າເສົ້າໝອງ, ດ້ວຍວ່າພະວິນຍານແມ່ນກາປະທັບຂອງພະເຈົ້າ ທີ່ໝາຍຄວາມເປັນເຈົ້າຂອງໄວ້ເທິງພວກທ່ານ, ເປັນການຮັບປະກັນໃນມື້ທີ່ພະເຈົ້າຈະໄຖ່ພວກທ່ານໃຫ້ພົ້ນ. ສ່ວນໃຈຂົມຂື່ນ, ໃຈໂມໂຫໂທໂສ ແລະ ໃຈໂກດຮ້າຍນັ້ນ ຢ່າສູ່ໃຫ້ໃກ້ພວກທ່ານ. ການອຶກກະທຶກຜິດຖຽງກັນ ແລະ ການກ່າວສຽດສີກັນກໍຢ່າໃຫ້ມີ. ຈົ່ງຫຼີກເວັ້ນຈາກການປອງຮ້າຍທຸກຮູບທຸກແບບ. ພວກເຮົາຕ້ອງກຳຈັດສິ່ງເຫຼົ່ານີ້ອອກໄປ. ພວກເຮົາບໍ່ມີຄວາມຈຳເປັນໃນສິ່ງເຫຼົ່ານີ້. ຖ້າພວກເຮົາຮູ້ສຶກກຽດຊັງບາງຄົນ, ຂໍຈົ່ງກຳຈັດຄວາມກຽດຊັງທັງໝົດນັ້ນ. ເມື່ອພວກເຮົາກະທຳເຊັ່ນນັ້ນ, ຄຳເວົ້າທີ່ມີເມດຕາ ແລະ ງົດງາມກໍສາມາດອອກມາຈາກພວກເຮົາໄດ້. ຂໍ້ທີ 32 ໄດ້ມີບັນທຶກໄວ້ວ່າ, ແຕ່ຈົ່ງມີໃຈເມດຕາ ແລະ ເອັນດູກັນ. ພະເຈົ້າຊົງກ່າວວ່າ, ຈົ່ງມີໃຈເມດຕາ ແລະ ເອັນດູກັນ, ຈົ່ງຍົກໂທດໃຫ້ກັນແລະກັນ ດັ່ງທີ່ພະເຈົ້າໄດ້ຍົກໂທດໃຫ້ພວກທ່ານໃນພະຄຣິດ. ນີ້ແມ່ນພະຄຳຂອງພະຄຳພີ ຄືພະຄຳຂອງພະເຈົ້າ. ຂໍໃຫ້ພວກເຮົາຈົດຈຳໄວ້ໃນຈິດໃຈ ແລະ ກ່າວພະຄຳແຫ່ງພະພອນ, ບໍ່ແມ່ນຄຳສາບແຊ່ງແກ່ບັນດາຜູ້ຄົນໃນໂລກ ໃນຂະນະທີ່ປະກາດຂ່າວປະເສີດແກ່ຜູ້ຄົນ. ບໍ່ພຽງເທົ່ານີ້, ແຕ່ກ່ຽວກັບຄຣິສຕະຈັກດ້ວຍ, ຂໍຈົ່ງກ່າວພຽງແຕ່ໃນແງ່ບວກເທົ່ານັ້ນວ່າ, ເມື່ອຂ້ອຍໄປຄຣິສຕະຈັກ, ຂ້ອຍມັກສິ່ງນີ້ ແລະ ສິ່ງນັ້ນ. ເນື່ອງຈາກວ່ານັ້ນແມ່ນສະຖານທີ່ທີ່ຖືກສ້າງຕັ້ງຂຶ້ນໂດຍພະເຈົ້າ ແລະ ຊື້ດ້ວຍພະໂລຫິດຂອງພະອົງເອງ. ເມື່ອເວົ້າກ່ຽວກັບຄຣິສຕະຈັກ, ພວກເຮົາຕ້ອງໃຊ້ຖ້ອຍຄຳທີ່ຖວາຍກຽດ, ແມ່ນຫຼືບໍ່? ຂໍໃຫ້ເຮົາມາເບິ່ງພະຄຳໜຶ່ງອີກໃນເພງສັນລະເສີນບົດທີ 22. ເພງສັນລະເສີນບົດທີ 22 ຂໍ້ທີ 22. ຂ້າພະອົງຈະບອກຝູງຊົນເຖິງສິ່ງທີ່ໄດ້ຊົງກະທຳ, ຈະເຮັດຫຍັງ? ສັນລະເສີນພະອົງໃນທີ່ປະຊຸມຂອງເຂົາ. ຂໍຈົ່ງສັນລະເສີນພະເຈົ້າຫຼາຍໆ. ຂໍຈົ່ງຖວາຍພະກຽດແດ່ພະເຈົ້າຫຼາຍໆ. ພວກເຮົາຕ້ອງມີຄວາມເຊື່ອທີ່ສາມາດເວົ້າວ່າ ຮາເລລູຢາ ໃນທຸກເວລາ. ໃນຂໍ້ທີ 23 ໄດ້ບັນທຶກໄວ້ວ່າ, ຈົ່ງສັນລະເສີນພະອົງ. ພວກຜູ້ຮັບໃຊ້ເອີຍ, ຈົ່ງຍົກຍໍໃຫ້ກຽດພະອົງຄືພະຜູ້ເປັນເຈົ້າ. ພວກເຈົ້າເຊື້ອສາຍຢາໂຄບຈົ່ງເຮັດຫຍັງ? ຈົ່ງນະມັດສະການພະອົງ. ຈົ່ງຖວາຍສະຫງ່າລາສີແດ່ພະເຈົ້າ, ຄືພວກເຈົ້າຜູ້ເປັນປະຊາຊົນອິດສະຣາເອນນັ້ນ. ຄົນຈົນພະອົງບໍ່ປະຖິ້ມ, ແຕ່ສົນໃຈຍ້ອນເຂົາທຸກຄົນ. ພະອົງບໍ່ຫັນໜີ, ແຕ່ຕອບສິ່ງທີ່ເຂົາເຈົ້າຮ້ອງຂໍ. ດັ່ງທີ່ພວກທ່ານໄດ້ເຫັນໃນທີ່ນີ້, ປະຊາຊົນແຫ່ງສະຫວັນສຸດທ້າຍເຮັດຫຍັງຕາມຄຳທຳນາຍນີ້? ໄດ້ສະແດງໃຫ້ເຫັນວ່າພວກເຂົານະມັດສະການພະເຈົ້າ. ແລະ ໃນພະຄຳພະນິມິດກໍເຊັ່ນກັນ, ທູດສະຫວັນໄດ້ໄປຢູ່ຊ້ອງໜ້າພະເຈົ້າໃນທຸກໆມື້ ແລະ ພວກເຂົາໄດ້ສັນລະເສີນພະເຈົ້າແນວໃດ? ຮັນເລລູຢາ, ຮັນເລລູຢາ. ສະຫງ່າລາສີຈົ່ງມີແດ່ພະເຈົ້າ, ນີ້ແມ່ນພາສາແຫ່ງສະຫວັນ. ການຈົ່ມດັ່ງເຊັ່ນ, ເປັນຫຍັງພະເຈົ້າບໍ່ຊົງເຮັດສິ່ງນີ້? ເປັນຫຍັງຈຶ່ງບໍ່ຊົງເຮັດສິ່ງນັ້ນ? ເປັນຫຍັງຈຶ່ງຊົງໃຫ້ຄວາມລຳບາກພຽງແຕ່ຂ້ອຍ? ນີ້ບໍ່ແມ່ນພາສາສະຫວັນ. ພວກເຮົາທັງໝົດມີທາງເດີນທີ່ແຕກຕ່າງກັນ. ພວກເຮົາຢູ່ໃນຂະບວນການທີ່ຈະກາຍເປັນບັນດາລູກແຫ່ງສະຫວັນທີ່ງົດງາມ, ດ້ວຍການດຳເນີນໄປໂດຍຜ່ານແຕ່ລະທາງທີ່ໄດ້ຊົງປະທານໃຫ້ແກ່ພວກເຮົາ. ຂໍໃຫ້ພວກເຮົາຢ່າໄດ້ຄິດວ່າ, ເປັນຫຍັງຕ້ອງແມ່ນຂ້ອຍ? ແຕ່ຈົ່ງປ່ຽນແປງຄວາມຄິດຂອງພວກເຮົາ ແລະ ຄິດວ່າ, ຂ້ອຍຈຳເປັນຕ້ອງຍ່າງໃນທາງນີ້, ເພາະແມ່ນຂ້ອຍ, ແລະ ຕິດຕາມພະເຈົ້າໄປຈົນກວ່າພວກເຮົາໄປເຖິງອານາຈັກສະຫວັນ. ໃນມື້ນີ້ ແລະ ໃນມື້ອື່ນເຊັ່ນກັນ, ຂໍໃຫ້ພີ່ນ້ອງຊາຍສາວທັງໝົດໄດ້ຮັບພະພອນດ້ວຍຄຳເວົ້າຢູ່ໃນຊີໂອນ. ພວກເຮົາຕ້ອງບໍ່ຖືກສາບແຊ່ງດ້ວຍຄຳເວົ້າ, ແມ່ນບໍ່? ພວກເຮົາບໍ່ຕ້ອງເວົ້າເໝືອນດັ່ງເອຊາວ, ຜູ້ທີ່ບໍ່ຮູ້ຈັກເຖິງຄຸນຄ່າຂອງສິດທິອ້າຍກົກຂອງຕົນ ແລະ ເວົ້າວ່າ, ຖ້າເຈົ້າເອົາແກງໝາກຖົ່ວໃຫ້ແກ່ຂ້ອຍ, ເຈົ້າສາມາດເອົາສິດທິອ້າຍກົກແຫ່ງພະພອນຂອງຂ້ອຍໄດ້. ຂໍຈົ່ງຕິດຕາມພະປະສົງຂອງພະບິດາ ແລະ ພະມານດາຢູ່ສະເໝີ ແລະ ກ່າວວ່າ, ພະກຽດຈົ່ງມີແດ່ພະເຈົ້າ. ຂໍຈົ່ງຖວາຍພະກຽດແດ່ພະເຈົ້າ ດ້ວຍການເຊື່ອຟັງຄຳສອນຂອງພະບິດາພະມານດາ. ນອກຈາກນີ້, ຂໍໃຫ້ພວກເຮົາເວົ້າອວຍພອນຢ່າງຈິງໃຈແກ່ພີ່ນ້ອງຊາຍສາວວ່າ, ພີ່ນ້ອງຊາຍ, ພະເຈົ້າອວຍພະພອນຫຼາຍໆເດີ. ພີ່ນ້ອງສາວ, ພະເຈົ້າອວຍພະພອນຫຼາຍໆເຊັ່ນກັນເດີ. ຂ້ອຍຢາກໃຫ້ສະມາຊິກແຫ່ງຊີໂອນທຸກຄົນໄດ້ຮັບພະພອນ. ຖ້າພວກເຮົາເວົ້າສິ່ງເຫຼົ່ານີ້ໃນທຸກໆມື້, ຄຳເວົ້າເຫຼົ່ານີ້ຈະກາຍເປັນເມັດພືດ ແລະ ເຕີບໃຫຍ່ຂຶ້ນ. ແລ້ວຊີໂອນ ແລະ ປະເທດທັງໝົດທົ່ວໂລກຈະຖືກເຕີມເຕັມດ້ວຍພະພອນ. ດ້ວຍປະໂຫຍກໜຶ່ງ, ຕາຂອງຊາຍຕາບອດໄດ້ຖືກເປີດອອກ, ແລະ ດ້ວຍປະໂຫຍກໜຶ່ງ, ປາເປັນຈຳນວນຫຼວງຫຼາຍໄດ້ຖືກຈັບ, ເຊິ່ງມອງເກືອບຂາດ, ເຖິງແມ່ນວ່າບໍ່ສາມາດຈັບປາໄດ້ໝົດຄືນ. ເມື່ອພວກເຮົາເບິ່ງປະຫວັດສາດທີ່ໜ້າອັດສະຈັນນີ້ຢ່າງໃກ້ຊິດ ເພື່ອຄົ້ນຫາວ່າແມ່ນຫຍັງທີ່ເຮັດໃຫ້ສິ່ງນີ້ເປັນໄປໄດ້, ພວກເຮົາສາມາດເຫັນໄດ້ວ່າເຄື່ອງມືດັ່ງກ່າວນັ້ນເອີ້ນວ່າຄຳເວົ້າ. ບັນດາທ່ານ, ເມື່ອພວກທ່ານກັບບ້ານໃນມື້ນີ້, ຂໍຈົ່ງກ່າວແກ່ຄູ່ສົມລົດຂອງທ່ານວ່າ, ຂ້ອຍໄດ້ຮັບພະພອນຫຼາຍໃນມື້ນີ້, ດັ່ງນັ້ນຂ້ອຍຂໍແບ່ງປັນພະພອນນີ້ກັບເຈົ້າ. ແລະ ຖ້າພວກທ່ານມີລູກກໍຄວນກ່າວວ່າ, ເຈົ້າຄືກັນ, ຂໍຈົ່ງຮັບພະພອນຫຼາຍໆເດີ. ເຊັ່ນນີ້, ຂໍຈົ່ງມອບພະພອນຢ່າງຫຼວງຫຼາຍໃຫ້ແກ່ຜູ້ຄົນອ້ອມຂ້າງພວກເຮົາ. ໂດຍກະທຳເຊັ່ນນັ້ນ, ຂໍຈົ່ງກ່າວຄຳເວົ້າແຫ່ງພະພອນ, ບໍ່ແມ່ນຄຳເວົ້າແຫ່ງຄຳສາບແຊ່ງທີ່ອອກມາຈາກປາກຂອງພວກເຮົາ. ຂ້າພະເຈົ້າອະທິຖານວ່າພວກເຮົາຈະກະຈາຍພະພອນແກ່ຜູ້ຄົນໃນທົ່ວໂລກໃນປີນີ້. ດ້ວຍນີ້, ຂ້າພະເຈົ້າຂໍຈົບເທດສະໜາຫົວຂໍ້ ຮັບພະພອນດ້ວຍຄຳເວົ້າ ແລະ ຮັບສາບແຊ່ງດ້ວຍຄຳເວົ້າ ໄວ້ໃນເວລານີ້. ຂໍຂອບໃຈ.